ສະບາຍດີເດີທຸກຄົນ, ມື້ນີ້ລາຕີກໍມີໂອກາດພາພໍ່ກັບແມ່ມາຫຼິ້ນວັດປ່າເລໄລເນາະ. ໂຕນີ້ກໍເອີ້ນວ່າວັດປ່າເລໄລ. ຕອນມາລາຕີກໍບໍ່ທັນໄດ້ຖ່າຍເດ້ເນາະ, ມາຮອດແລ້ວຈຶ່ງຖ່າຍ. ນາງແມ່ກໍເຮັດງາມກ່ອນ. ມາເຮັດບຸນເນາະ ຢູ່ວັດປ່າເລໄລ. ບໍ່ໄດ້ເອົາໄຟຂຶ້ນ ເອົາຂັນຫ້າມາຂໍພອນນຳເພິ່ນ ເພາະວ່າເຂົາເຈົ້າມາຫຼາຍເນາະ ກໍເລີຍລອງມາເບິ່ງວັດເພິ່ນເປັນຈັ່ງໃດ. ອັນນີ້ກຳລັງສ້າງເນາະ. ເຂົ້າໄປເບິ່ງສະຖານທີ່ເນາະ ຢູ່ໃນ ວັດເພິ່ນຕົກແຕ່ງງາມຫຼາຍພວກເຈົ້າ. ໄປບໍ່? ໄປລະ ໄປ ໄປໂລດ. ແມ່ຫຼິ້ນປາຢູ່ເນາະ ປາຫຼາຍຫຼາຍວ່າ. ໄປກັບປະຊາຊົນໄວພຸ້ນເດີ. ໂອເຄ. ຫຼັງຈາກທີ່ເລາະມາສັກພັກ ເຮົາກໍເຈີຈຸດທີ່ສຳຄັນເນາະ ທີ່ມາບູຊາເພິ່ນ. ຫວັງມາກໍຊິມາບູຊາຂໍພອນນຳເພິ່ນ. ສິ່ງທີ່ຕັ້ງໃຈມາກໍມາເພື່ອສິ່ງນີ້ເນາະ. ລາຕີກໍຈະມາຂໍພອນ ເຮັດຂັນຫ້າຂຶ້ນໃຫ້ເພິ່ນ ແລ້ວກໍຂໍພອນເພິ່ນ ສິ່ງທີ່ຢາກໄດ້ເນາະ. ລາຕີກໍເຊື່ອເນາະ ເຈົ້າແມ່ນາຄີ ເຈົ້າພໍ່ນາຄີ ເຈົ້ານາຄາທັງຫຼາຍທີ່ລາຕີນັບຖືເນາະ. ລາຕີກໍເຊື່ອ ລາຕີກໍມາຂໍພອນນຳເພິ່ນນີ້ ເພາະວ່າທຸກຄົນເຂົາເຈົ້າກໍຈະມາຂໍຫຼາຍເນາະ. ວັດນີ້ເປັນວັດປ່າເລໄລ ວັດເພິ່ນກໍເປັນວັດທີ່ໃຫຍ່ ແລະ ກວ້າງຂວາງເນາະ. ຫຼັງຈາກເຮັດບຸນແລ້ວ ເຮົາກໍຍ່າງເລາະຊົມວິວ ເພາະວ່າໃຫຍ່ຫຼາຍພວກເຈົ້າ ເປັນວັດປ່າເນາະ ຢູ່ແຖວຊານເມືອງຂອງນະຄອນຫຼວງວຽງຈັນ. ຈາກນະຄອນຫຼວງວຽງຈັນຂີ່ລົດມາກໍບໍ່ໄດ້ໄກ ປະມານ 30 ນາທີມາຮອດວັດນີ້. ລາຕີມາກໍແຖວວັດສີເມືອງເນາະ ໄລ່ມາໄປຮອດວັດປ່າເລໄລກໍປະມານ 30 ນາທີ. ໂອ້ ບັນຍາກາດແຖວນີ້ດີຫຼາຍພວກເຈົ້າ. ຫຼັງຈາກທີ່ເຂົ້າມາຢູ່ໃນວັດນີ້ນະພວກເຈົ້າ ເຢັນຫູເຢັນຕາ ຢູ່ຮົ່ມເປັນສຸກຢູ່ ກວ້າງຫູກວ້າງຕາ. ບັນຍາກາດເຂົາ ຈັ່ງແມ່ນ Amazing ນະພວກເຈົ້າ. ບັນຍາກາດດີແຮງ ໂຄດດີເລີຍ. ຮົ່ມເຢັນສະອາດສະອ້າງ ກວ້າງຫູກວ້າງຕາ. ຫຼັງຈາກນັ້ນລາຕີກໍພາກັນມາເລາະເຮັດບຸນເນາະ ເລາະບໍລິຈາກ ບໍລິຈາກ. ລາຕີກໍເປັນຄົນບໍ່ດີເດ້ເນາະ ລາຕີກໍຕ້ອງໄດ້ເຮັດບຸນຫຼາຍກວ່າຄົນອື່ນ. ລາຕີຕ້ອງໄດ້ເຮັດບຸນເຜື່ອປະໄວ້ເນາະ ເຮັດບຸນຫົມບາບ ເຮັດບຸນເຜື່ອປະໄວ້ພວກເຈົ້າ. ຫຼັງຈາກເຮັດບຸນແລ້ວ ລາວກໍເຮັດບຸນອີກເນາະ ເຮັດບຸນເລື້ອຍໆໄປ. ລາຕີມັກເຮັດບຸນເດ້ພວກເຈົ້າເອີຍ ມັກເຂົ້າວັດຟັງທຳ. ບາງຄົນກໍຍັງບອກລາຕີວ່າ ໂອ້ ມັກເຂົ້າວັດຫຼາຍ ຄືບໍ່ຊື້ຊຸດຂາວເຂົ້າໄປຢູ່ເປັນແມ່ຊີເລີຍ. ລາຕີຍັງຈື່ໄດ້ເນາະ ຄອມເມັນໜຶ່ງບອກລາຕີວ່າ ເຮັດຄລິບມີແຕ່ໄປວັດ ແນະນຳໃຫ້ຊື້ຊຸດຂາວໄປບວດແມ່ຊີເລີຍເດີ. ລາຕີຍັງຈື່ໄດ້ຢູ່ ທີ່ມີຄົນແນະນຳລາຕີ. ຕອນນີ້ກຳລັງຈະອອກກັບແລ້ວ. ວັດເພິ່ນກໍງາມເນາະ ສະເຫວີດສະເຫວີຍດີ ງາມ ບັນຍາກາດກໍ ໂອ້ ດີ Amazing ຢູ່ແຖວຊານເມືອງຂອງນະຄອນຫຼວງວຽງຈັນ ວັດປ່າເລໄລເນາະ. ລາຕີກໍຊິໄດ້ຖ່າຍບັນຍາກາດຕອນລາຕີກັບໃຫ້ພີ່ໆນ້ອງໆເບິ່ງເນາະ. ບັນຍາກາດກໍດີຫຼາຍພວກເຈົ້າ. ໃຊ້ເວລາໄປປະມານ 2-3 ຊົ່ວໂມງເນາະ ເພາະວ່າລາຕີກັບພໍ່ກັບແມ່ກັບໝູ່ຫັ້ນໄປກິນເຂົ້າປຸ້ນແຈ່ວຂີງ ແລ້ວກໍພາກັນອອກໄປວັດ ເພາະວ່າຕັ້ງໃຈໄປ ແລ້ວກໍໄດ້ໄປວັດນຳ. ຫຼັງຈາກນັ້ນລາຕີກໍຊິໄປແວະສົ່ງໝູ່ ແລ້ວກໍຊິໄປຫາຫຼານເນາະ ເພາະວ່າຫຼານຍັງຢູ່ເຮືອນຢູ່ ບໍ່ຮູ້ວ່າເພິ່ນຊິກິນຫຍັງ ເຮັດຫຍັງຢູ່ຕອນນີ້ ເລີກໂຮງຮຽນມາແລ້ວບໍ່ຮູ້ວ່າກິນຫຍັງບໍ່. ສະບາຍດີທຸກຄົນ ມື້ນີ້ກໍຊິພາຫຼານໄປແຄມຂອງເນາະ ເພິ່ນຢາກກິນຊີ້ນດາດວ່າຊັ້ນ ໄປກິນຢູ່ຊີ້ນດາດຢູ່ແຄມຂອງ. ພາສາໄທແມ່ນຫຍັງເກາະ? ໝູກະທະ. ກິນໝູກະທະຢູ່ແຄມຂອງວ່າຊັ້ນ. ໄປໃຫ້ເບິ່ງກັນ ແຄມຂອງ ຢູ່ແຄມຂອງເປັນຈັ່ງໃດ. ກະດົນແລ້ວເນາະ ບໍ່ໄດ້ໄປ. ໄປ ເຈີກັນແຄມຂອງ. ໂຊຟາ. ໂອ້ຍ ດີໃຈແຮງ ມື້ນີ້ໄດ້ມາກິນຊີ້ນດາດ ດົນແລ້ວບໍ່ໄດ້ກິນ. ມື້ນີ້ອາກາດດີ. ຫຼັງຈາກນັ້ນພວກເຮົາກໍຮອດຈຸດໝາຍປາຍທາງທີ່ຕັ້ງໃຈໄວ້ມາກິນຊີ້ນດາດເນາະ. ຫຼານເພິ່ນຢາກກິນຊີ້ນດາດແຮງວ່າຊັ້ນພວກເຈົ້າ. ກໍມາແວ່ກິນ ຮ້ານເຖົ້າແກ່ນ້ອຍວ່າຊັ້ນ. ເວົ້າເຮົາມາເວັນພຸ້ນເນາະ ມາຕອນ 4 ໂມງປາຍ ຄົນກໍຊິບໍ່ມີຫຼາຍເທື່ອ. ອາຫານກໍສະອອກສະອາດ ສະອອດສະອ້ານດີເນາະ ສະອາດສະອ້າງດີ ເປັນເມນູທຸກອັນທຸກຊີ້ນ ເພາະເຮົາໄດ້ມາຈັບມາເລືອກເອົາເອງ ຢາກກິນຫຍັງເຮົາມາຈັບເອົາເອງ. ແຕ່ເປັນປະເພດປາໝຶກ ຫຼືວ່າກຸ້ງ ເຂົາເຈົ້າຈະເສີບເນາະ ເປັນອາຫານແບບຊີ້ນເນື້ອແບບນີ້ ເຂົາເຈົ້າຈະບໍ່ເສີບ ເພາະເຮົາມາຕັກເອງ. ເອົາຫຼາຍກິນບໍ່ເບິດເດີນາງ ຖ້າກິນບໍ່ເບິດໄດ້ກິນຜູ້ດຽວກໍ ກິນຊ່ອຍກໍຄູນສອງກໍໄດ້ລ້າງຖ້ວຍກໍຢູ່ນີ້ແຫຼະ. ເອົາຍອດເດ້ ພໍແລ້ວ ເອົາຍອດແລ້ວ. ອາຫານທີ່ໄດ້ມາກໍຊິປະມານນີ້ເນາະ ວິວເນາະ. ຫຼັງຈາກຕັກຮຽບຮ້ອຍແລ້ວ ເຮົາກໍຕຽມລົງມືເນາະ ຕຽມສະຕາດ ເບິ່ງສະພາບຫຼານສາວເພິ່ນເນາະເຈົ້າ ລາວຄືຊິຢ່າງແຮງ. ດາດຈວດໆ ນັ່ງຍັງບໍ່ຮອດ 10 ນາທີ ຄົນເລີ່ມມາຫຼາຍ ມາບຶດດຽວ ໂຕະຊິບໍ່ມີບ່ອນນັ່ງແລ້ວ. ບັນຍາກາດຮ້ານເພິ່ນ ຫຼັງຈາກທີ່ອີ່ມແລ້ວ ລາຕິກກໍຍ່າງເລາະເນາະ ກ່ອນຊິກັບ ອາກາດດີດີພວກເຈົ້າເອີຍ ຍ່າງເລາະແຖວນີ້ ອາກາດດີແຮງ. ບັນຍາກາດເຂົາເຈົ້າໄດ້ກິນ ຄົນຫຼາຍ ຄົນຫຼາຍໆ ຊິກັບບ້ານລາວແລ້ວ. ລາຕີຈະບອກພິກັດຮ້ານເດີ ຮ້ານເພິ່ນຕັ້ງຢູ່ເສັ້ນສາຍລົມ ເສັ້ນທາງຂຶ້ນໄປທາງຄາວພາຊາເນາະ ຮ້ານອາຫານຄາວພາຊາ. ຕອນລາຕີມາເນາະ ບໍ່ມີຮອດລົດ ແຕ່ນີ້ລົດບັກຫຼາຍ. ເສັ້ນຂຶ້ນໄປທາງໂຮງແຮມຄາວພາຊາ ເສັ້ນທາງເທິງເຈົ້າ ເສັ້ນໄປທາງຊ້າງສາມຫົວເນາະ ຖະໜົນສາຍລົມ ສີຫອມ. ຊື່ຮ້ານຫຍັງເກາະ ຄຳຫຼ້າ? ຮ້ານເຖົ້າແກ່ນ້ອຍບຸບເຟ. ຮ້ານເຖົ້າແກ່ນ້ອຍເປັນບຸບເຟເນາະ ຜູ້ໜຶ່ງ 99,000 ກີບ ເດ້ເນາະ ຄົນລະ 99,000 ກີບ ໄລ່ຊະຄົນລະແສນ. ແຊບ ອີ່ມ ອີ່ມແຮງ. ນີ້ອອກກັບແລ້ວເຈົ້າ ຈັ່ງໃດກໍບາຍບາຍເດີ ຂອບໃຈທີ່ຕິດຕາມຊ່ອງລາຕີ. ຍ່າງຫຼິ້ນອະນຸສາວະລີ ຫຼັງຈາກກິນຊີ້ນດາດແລ້ວ ບໍ່ຮູ້ຊິໄປໃສແລ້ວ ກໍໄປຍ່າງໃຫ້ຫ້ອງລົດກ່ອນ. ນີ້ກໍຢູ່ບັນຍາກາດຍາມດຶກຂອງປະຕູໄຊ. ສະບາຍດີ ນະຄອນຫຼວງວຽງຈັນ ຢູ່ປະຕູໄຊເດີ ອະນຸສາວະລີເນາະ. ມາຍ່າງຫຼິ້ນພວກເຈົ້າເອີຍ.